ເຮລໂລ ທັກທາຍສະບາຍດີທຸກໆຄົນ. ມື້ນີ້ອາລິຕາໄດ້ເຂົ້າມາເຊັນສັນຍາກັນກັບຮ້ານຄຳພໍໃຈ, ໄດ້ນັດກັນກິນເຂົ້າ ແລ້ວກໍມາໂອ້ລົມເລື່ອງເຊັນສັນຍາເນາະ. ຫຼັງຈາກທີ່ເຮົາປະກວດແລ້ວ ເຮົາກໍຫາກໍມີເວລາວ່າງຖ່າຍຄລິບເນາະ. ສິ່ງທີ່ຖ່າຍແລ້ວກ່ອນຈະປະກວດກໍບໍ່ໄດ້ລົງຊ້ຳ ເພາະວ່າບໍ່ມີເວລາ. ມາກັນຫຼາຍໆຄົນເນາະ, ສຳຄັນຄືສາມນາງສາວ ຜູ້ຊະນະເລີດ ແລະກະຮອງຊະນະເລີດທັງສອງຄົນ ເພາະວ່າເຮົາຈະມາເຊັນສັນຍາກ່ຽວກັບນາງສາວຮ້ານຄຳພໍໃຈວ່າ ສິ່ງໃດທີ່ເຮົາຄວນເຮັດ ແລະກະບໍ່ຄວນເຮັດ ແລະກະມີຂໍ້ຕົກລົງຫຍັງກັນແດ່ເນາະ. ມື້ນີ້ອາລິຕາກະໃຫ້ອ້າຍອິງກີ້ແຕ່ງໜ້າໃຫ້. ລຸກນີ້ເປັນຈັ່ງໃດທຸກຄົນ? ຊຸດອາລິຕານີ້ໄດ້ໃສ່ຂອງເບີ 6 ໃນມື້ປະກວດເນາະ, ໃສ່ເຂົ້າໂຕແບບພໍດີເປະເລີຍ, ງາມແຮງ. ນີ້ໃສ່ທີ່ເໜັບຫູແລ້ວເນາະ. ໂອ້ຍ ແຕ່ງໂຕມື້ນີ້ຢາກລົງປະກວດອີກຈັກຄັ້ງເດ້. ຕອນນີ້ກຳລັງເສີບເຂົ້າເສີບນ້ຳເນາະ, ກຽມກິນອາຫານ ຖ່າຍຮູບ. ໂອ້ ມາກັນຫຼາຍຄົນເນາະ, ພໍ່ແອແມ່ຕ້າກະມາຮັບອາລິຕາເລີຍເນາະ, ເພາະວ່າອາລິຕາເດີນທາງມາແຕ່ປາກເຊ ຮອດມື້ຄືນນີ້ເວລາ 10 ໂມງກາງຄືນ, ນອນຢູ່ຮ້ານອາ ແລ້ວກະຕື່ນມາພໍ່ແມ່ກະມາເອົາເຄື່ອງມາໃຫ້ ແລ້ວກະແວ່ຮັບຊ່າງແຕ່ງໜ້າເຮົາເນາະ ແລ້ວກະຖ້າເມືອນຳກັນ ຖ້າແລ້ວວຽກ. ມາເບິ່ງອາຫານເຮົາມີຫຍັງແດ່. ນີ້ ຫຼາກຫຼາຍຢ່າງ, ເປັນຮ້ານອາຫານລາວເດີມເດີທຸກຄົນ. ອາຫານເຮົາກໍບໍ່ຈັກຊິສັ່ງຫຍັງແດ່ເນາະ, ເຮົາກໍໃຫ້ແມ່ນາງສັ່ງໄວ້ຖ້າ. ແມ່ນາງກໍບໍ່ຈັກຊິສັ່ງຫຍັງມາໃຫ້ ເພາະວ່າຢ້ານແຕ່ລະຄົນກິນບໍ່ຄືກັນ, ບາງຄົນຢາກກິນສະເຕັກບໍ່ ພິດຊາບໍ່ຊີ້ນະ. ເຮົາເປັນນາງງາມ ເຮົາກໍບໍ່ເລື່ອງມາກເນາະ. ເຮົາມາເລີ່ມລົງມືຮັບປະທານອາຫານຄ່ຳກັນເລີຍຄ່ະ. ອາຫານເຮົາກໍຕ້ອງຕັກເທື່ອລະໜ້ອຍເນາະ, ບໍ່ຄືຢູ່ບ້ານເຮົາໃດ໋ ບວບໃສ່ບວບໃສ່. ເຮົາຢູ່ໃນບໍລິບົດນາງງາມ ເຮົາຕ້ອງສະຫງຽມ ຂຽມຄົມ ຄ່ອຍໆກິນເນາະ, ໃສ່ບ່ວງໃສ່ສ້ອມ ວາງຄ່ອຍໆ. ແຕ່ຮູ້ສຶກວ່າບໍ່ຖະໜັດປານໃດເນາະ ເພາະວ່າປົກກະຕິເຮົາໃຊ້ມືກິນໂລດນະ. ຢອກໆ ມາເບິ່ງບັນຍາກາດກິນເຂົ້າກັນເນາະ. ຄົນມົງກິນເຂົ້າແນວໃດເນາະ? ຄົນມົງກິນເຂົ້າຄຳໃຫຍ່ໆ. ຮາຍທຸກຄົນ ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕາສາວຜົມຍາວເດີ. ມື້ນີ້ເຮົາໄດ້ເຂົ້າມາສະຫວັນນະເຂດ ເຊິ່ງວ່າແຕ່ງໜ້າແຕ່ງຜົມມາແບບນີ້ ກໍຄືເຮົາໄດ້ເຂົ້າມາເຊັນສັນຍາກັນກັບຮ້ານຄຳພໍໃຈເນາະ, ເພາະວ່າເຮົາກໍຢູ່ໃນທັອບ 3 ຫຼືວ່າເປັນຄົນຂອງຮ້ານແມ່ນາງແລ້ວເນາະ. ຕອນນີ້ເຮົາມາກິນເຂົ້າຢູ່ຮ້ານອາຫານລາວເດີມ ເຊິ່ງຕອນນີ້ກໍພາກັນກິນແລ້ວແລ້ວ ຖ່າຍຮູບຖ່າຍຮອຍ ເຊັນສັນຍາແລ້ວລຽບຮ້ອຍເນາະ. ດຽວອາລິຕາຊິຕັດຂຶ້ນໃຫ້ເບິ່ງເລັກໆນ້ອຍໆເນາະ ແລ້ວກໍມາເບິ່ງກັນວ່າສາວໆແຕ່ລະຄົນມື້ນີ້ງາມສ່ຳໃດເນາະ. ມາ ສະບາຍດີ ເອົາໄປຖ່າຍຮູບດີກວ່າ ຢູ່ໃສ? ມຸກດາດີເດີ. ສະບາຍດີ ແອັບແບວເດີ. ເອົ້າ ເຂົ້າເບີ 3 ຊະເນາະ. ນີ້ ອັນນີ້ຄືທັອບ 3 ຂອງຮ້ານຄຳພໍໃຈປີ 2026 2026 ເນາະ. ນີ້ ອັນນີ້ຄືຜູ້ຊະນະເລີດເນາະ ນ້ອງ ມຸກດາລີ ແສງໜູທອງ ຕົວແທນນຳສະເໜີເມືອງເຊໂປນ. ນ້ອງອາຍຸ 18 ປີ. 18 ປີ. ຄົນຕໍ່ໄປ. ສະບາຍດີ ຮອງອັນດັບ 1 ນາງສາວຮ້ານຄຳພໍໃຈ ນ້ອງຊື່ແອັບແບວ ສາຍສາຄອນ ຜາຈັນສິດທິ. ຕົວແທນນຳສະເໜີເມືອງອຸທຸມພອນ ນ້ອງອາຍຸ 18 ປີ ເນາະທຸກຄົນ. ຄືຜູ້ຊະນະເລີດຈະມີຢູ່ຄົນໜຶ່ງ ເຊິ່ງອີກສອງຄົນກໍຈະເປັນຮອງອັນດັບ 1 ຂອງຫຍັງເກາະ ຮອງຊະນະເລີດເນາະ ກໍເປັນອັນດັບ 1 ເບີ 2 ບໍ? ແຕ່ກໍບໍ່ເປັນຫຍັງເນາະ ເຮົາກໍໄດ້ເປັນຄອບຄົວພໍໃຈນຳກັນແລ້ວ. ສົມເຮົາໄປສູ້ສະແດງຄວາມສາມາດນຳກັນສາມຄົນແລ້ວເນາະ. ຜູ້ຊະນະເລີດກໍເປັນນ້ອງເນາະ ໄຫວພິບການຕອບແມ່ນດີເບິດທຸກຢ່າງ. ສ່ວນອາລິຕານີ້ຕື່ນເຕັ້ນ ແລ້ວກະຫຼາຍສິ່ງຫຼາຍຢ່າງນະ ໃນມື້ນັ້ນກໍເລີຍເຮັດໃຫ້ເຮົາສະດຸດ ຫຼືວ່າຕາຍໄມນັ້ນເອງເນາະ. ງານແລກນີ້ ງານແລກນີ້ ແມ່ນ ອາດເປັນເພາະຄວາມຕື່ນເຕັ້ນ. ນ້ອງເປັນຈັ່ງໃດຊະນ້ອງ? ຕື່ນເຕັ້ນຄືອາລິຕາເລີຍ. ເອົ້າ ເປັນເວທີສອງກໍຕື່ນເຕັ້ນຫວາ? ຍັງຕື່ນເຕັ້ນຢູ່ ເພາະວ່າເວແມ່ນາງໃຫຍ່ອະລັງການແຮງ ຄົນກໍຫຼາຍເນາະ. ແມ່ນ ຄົນກໍຫຼາຍ ທັງເທິງກໍຮ້ອງໃສ່ ທັງລຸ່ມກໍແນມໃສ່ ບັດນີ້ ເອົ້າ ແມ່ນ ກໍເລີຍວ່າໄດ້ເຂົ້າມາສາມຄົນເນາະ. ເຮົາກໍໃນມື້ນັ້ນ ເຮົາກໍມີທັງດີໃຈ ແລ້ວກໍເສຍໃຈ ຕື່ນເຕັ້ນເນາະ ເຫັນໝູ່ຄູ່ຫຼາຍຄົນທີ່ແບບວ່າຄາດຫວັງຫຼາຍ ແລ້ວກໍແບບວ່າ ຊິວ່າຈັ່ງໃດ ເຮົາຄອຍໃຈນຳຫັ້ນນະ. ມື້ນັ້ນກໍທັງ ດີໃຈ ແລະກໍທັງເສຍນ້ຳຕາພ້ອມໆກັນເລີຍເນາະ. ທັງດີໃຈທັງເສຍໃຈປະປົນກັນໄປ. ມີແຕ່ບອກຊຸມເພິ່ນວ່າ ເອົ້າ ປີໜ້າມາໃໝ່ເດີ ດຽວຊິເຊຍຢູ່ທາງຂ້າງຊີ້ນະ. ນະ ທຸກຄົນມາເບິ່ງເນາະວ່າບັນຍາກາດເປັນຈັ່ງໃດເນາະມື້ນີ້. ນີ້ກໍມີຫຼາຍຄົນເນາະ. ບັນຍາກາດຫຍໍ້ຢູ່ ບັນຍາກາດຄືໃຫ້ມານັ່ງກິນເຫຼົ້າ ກິນເຫຼົ້າຄືເກົ່າ. ທ່ານປະທານ ທ່ານປະທານ ສະບາຍດີ ນາທີ ຫຼຽມສະໄຫວ ປະທານກອງປະກວດນາງສາວຮ້ານຄຳພໍໃຈ. ຜູ້ໃດສົນໃຈຢາກມາປີໜ້າມາເດີ. ຜູ້ໃດສົນໃຈຢາກມາເນາະ ເຊີນມາໄດ້ເລີຍ. ໃຜທີ່ມີຄວາມໝັ້ນໃຈ ແລ້ວກະຄົນທີ່ບໍ່ມີຄວາມໝັ້ນໃຈກໍມາໄດ້ ມາຝຶກ ມາເອົາປະສົບການ. ດຽວທີໜ້າຂຽນໃຫ້ເອງແມ່ນບໍ່? ແມ່ນ ດຽວຂຽນໃຫ້ ບໍ່ຕ້ອງຫ່ວງ. ມື້ນີ້ກໍພໍ່ແມ່ເຮົາກໍໄດ້ມານຳເນາະ ເພາະວ່າພໍ່ແມ່ມາຮັບອາລິຕາເມືອດົງເຫັນຄືກັນເນາະ. ເມື່ອຄືນອາລິຕາເດີນທາງມາແຕ່ປາກເຊຈົນຮອດ 10 ໂມງກາງຄືນ ແລະ ພໍດີພໍ່ແມ່ໄປເອົາເກີບ ແລະກະເຄື່ອງຂອງຢູ່ບ້ານດົງເຫັນນະ ແວ່ຮັບອ້າຍອິງກີ້ເຂົ້າມາແຕ່ງໜ້າຢູ່ສະຫວັນເລີຍ. ສະບາຍດີ FC ພຸ້ນ ຢູ່ພຸ້ນເນາະ. ເຫັນຢູ່ບໍ່ເນາະ ຢູ່ໄກ. ເຫັນ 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 ອ້າຍອິງກີ້ກັບຕາກ້ອງກໍຢູ່ທາງພຸ້ນເນາະ. ດຽວຈັກໜ່ອຍເຮົາກໍຊິໄດ້ລົງໄປຖ່າຍຮູບເນາະ. ພຸງບໍ່ໄດ້ອອກຕິ? ບໍ່ ແວະແລ້ວ ແວະແລ້ວເນາະ. ຢ່າລືມຂະແໝວເດີ. ຂະແໝວເຂົ້າ ຂະແໝວເຂົາຍັງບໍ່ເຂົ້າ ລູກ ສາວ 15 ລູກສາວ. ເອົາ ດຽວໃຫ້ອັນແມ່ຕາ ເອົາ. ສະບາຍດີແມ່. ເປັນຈັ່ງໃດ ສະບາຍດີຈ້າ. ລູກສາວ 15 ຄົນ ແລະ ເອົາສາມຄົນນີ້ເປັນຈັ່ງໃດ ສ່ວນທີ່ເຫຼືອ ແມ່ນ້ຳຕາ ນ້ຳຕາຈົນຊິໄຫຼນຳ. ແຕ່ລະຄົນແບບເກັ່ງໝົດ ງາມໝົດຫັ້ນນະແມ່. ເລືອກຜູ້ໃດໃຈກໍເຈັບນະ. ມີແຕ່ຜູ້ສວຍໆ ສວຍແຮງອະ. ແຕ່ຄືວ່າແຫຼະເນາະ ກະອາລິຕາ ແລ້ວກະມຸກ ແລ້ວກະແອັບແບວ ກໍຖືວ່າໂດດເດັ່ນກວ່າໝູ່ ເຮັດໄດ້ອອກມາໄດ້ດີທີ່ສຸດ. ດັ່ງນັ້ນ ການປະກວດກໍຄືການນຳການແຂ່ງຂັນ ບໍ່ໄດ້ກໍບໍ່ເປັນຫຍັງ ປີໜ້າມາໃໝ່. ແມ່ນ. ໂດຍ. ເພາະວ່າຍັງຊິມີອີກຫຼາຍໆປີຕໍ່ໆໄປ. ແນວໃດກໍມີທຸກປີ ແນວໃດກໍຝາກຜົນງານຂອງທັງສາມນ້ອງທີ່ໄດ້ທັອບສາມຂອງເຮົາປີນີ້ແດ່ເດີ ວ່າຜົນງານຂອງນ້ອງໃນປີຊິມານີ້ຊິເປັນແນວໃດ ບໍ່ວ່າຊິເປັນການຖ່າຍແບບ ຖ່າຍໂຄສະນາ ແລ້ວກໍຖ່າຍຄລິບຫຍັງນູ້ນນັ້ນນີ້ຂອງທາງຮ້ານເຮົາ. ຝາກຕິດຕາມຜົນງານຂອງທັງສາມຄົນແດ່ເດີ ທີ່ເພຈເຟສບຸກຮ້ານຄຳພໍໃຈ ຫຼືວ່າພໍໃຈໂກຊັອບເດີ. ຜູ້ໃດມາຫຼິ້ນມາທ່ຽວເມືອງລາວຢູ່ເມກາ ຢ່າລືມເດີ ມາອຸດໜູນຮ້ານຄຳພໍໃຈເດີ. ເປັນໃດລູກສາວ? ເຮົາກະທຳມະດາ ໃຫ້ທຸກຄົນມີຄວາມສຸກໃນທີ່ກຳລັງຈະຈັດການຕໍ່ໄປ. ທຳໜ້າທີ່ໃຫ້ດີເນາະ. ມັນກໍເປັນປະສົບການໜຶ່ງ. ແມ່ນ. ສົມມຸດວ່າຈະເຮັດທຸລະກິດຕໍ່ໄປ ກໍຕ້ອງມາໃຫ້ຄົນອື່ນບັງຄັບສາກ່ອນ ຫຼືວ່າມານຳໃຊ້ສາກ່ອນ. ມາຮຽນຮູ້ເນາະ. ເອີ ມາຮຽນຮູ້ ແລ້ວກໍເອົາປະສົບການໂຕນັ້ນ ເຈົ້າກໍໄປໃຊ້ຕໍ່ໄປ. ແມ່ນ. ເຈົ້າກໍຈະເປັນຜູ້ໃຫຍ່ໃນຕໍ່ໜ້າ. ແມ່ນ. ໂອເຄ. ດີແລ້ວ ມາຢູ່ໃນກອບ. ແມ່ນ ດີແລ້ວ ມາຢູ່ນຳແມ່ນາງນີ້ດີແລ້ວ ແມ່ຕາກໍດີໃຈເດີ. ເປັນລູກສາວແມ່ນາງ ເປັນລູກສາວແມ່ຕາພ້ອມ ແລ້ວກໍເປັນລູກສາວແມ່ນາງພ້ອມ. ເຈົ້າມີສອງແມ່ແລ້ວເດ້ບາດນີ້ ມີຫຼາຍແມ່ແລ້ວ. ດຽວສາວໆຊິລົງໄປຖ່າຍຮູບກ່ອນເນາະ. ກ່ອນອື່ນນີ້ໄປເຂົ້າຫ້ອງນ້ຳກ່ອນຊະ ໄປປົດປ່ອຍອອກຈັກເລັກຈັກນ້ອຍ ແລ້ວກະໄປຖ່າຍຮູບຢູ່ລຸ່ມກັນເນາະ ເພາະວ່າດຽວນີ້ເຮົາຢູ່ຊັ້ນສອງ. ໄປທຸກຄົນ ເລີ່ມໃຜກ່ອນ? ເຈົ້າໄປຖ່າຍກ່ອນບໍ? ຫຼືລົງໄປພ້ອມກັນເລີຍ? ໄປພ້ອມກັນເລີຍ ເພາະວ່າຕາກ້ອງມີສອງເນາະ. ໂອເຄ ທຸກຄົນ ໄປເຈີກັນຢູ່ລຸ່ມ. ນັກສຶກສາແລ້ວລູກ ນັກສຶກສາແລ້ວ ເຈົ້າກາຍຮຽນແລ້ວລູກ. ເຮົາຄ້າຂາຍເອົາຊະເນາະ. ໃສ່ນັກສຶກສາບໍ່ແມ່? ໃສ່ຄ້າຂາຍ ຄ້າຂາຍກໍໄດ້ຊະ. CEO ກໍໄດ້ ເອົາທີ່ສະບາຍໃຈ. ຖືກຢູ່ບໍ່? ໂດຍ ເປັນພາສປອດ. ແມ່ນ ເປັນພາສປອດ. ເຂົາມັກຄົນໃດ ເປັນຄົນນັ້ນ ຜູ້ໃດ 04 ເດີ 04 ເດີ ຜູ້ໃດ 04 ເດີ. 04 ມາຕາຍໃໝ່ເນາະ. ສຸສີ ລືມ ອີຫຍັງເກາະ ອີມິດຜັກ ຄືອີມິດກ່ອນ ອີມຸກໃຫ້ຖາມ ຜູ້ສາວເອີຍ ນາງຕື່ນ ແບກກະດົກເດີ ນ້ອງເຮັດປ່າ ແບກກະດົກມາຮັບໂມງ ໂອ້ຍ ແບກກະດົກ. ແມ່ໄດ້ເປັນຄົນບອກມັນ ມິດວ່າ ມຶງຕ້ອງໄປພາກເດີມິດເດີ ແມ່ນ ຂໍມຶງຄລິບໜຶ່ງໄປ ອັນມຶງພາກຕອນຕອບຄຳຖາມ ຫຼືຕອນຮັບໂມງກໍໄດ້ເດີ. ເພິ່ນເສຍໃຈແລ້ວ ອັນບໍ່ມີແຟນຊື້ຄຳໃຫ້. ເຈັບເບິດໜ້າເອິກເນາະ. ເພິ່ນເຈັບເບິດໜ້າເອິກ ແຕ່ແຟນບໍ່ຊື້ຄຳໃຫ້. ອັນນີ້ໃສ່ອັນ ໂອ້ຍ ເວົ້າແລ້ວກໍແໜ້ນຢູ່ນະ. ຕອນນີ້ຄວາມພະຍາຍາມຢູ່ໃສ ໃຜຊິໄປຮູ້? ໃຜຊິໄປຮູ້? ແມ່ນາງ ບໍ່ຂຽວຕິ ບໍ່ຂຽວຕິ. ໂອ້ ຄັບ ໃສ່ເທື່ອດຽວຂຽວມັນກໍຖອດ ອີມິດເອີຍ ວ່າແຕ່ແມ່ຊາ. ສຳລັບສັນຍາສະບັບນີ້ ທັງສອງຝ່າຍແມ່ນເຮັດຂຶ້ນດ້ວຍຄວາມສະໝັກໃຈ ໂດຍສ່ອງໜ້າກັນທັງສອງຝ່າຍ, ພະຍານ ຫຼື ຜູ້ເຂົ້າຮ່ວມເພື່ອຮັບຮູ້, ປາສະຈາກການບັງຄັບ, ນາບຂູ່ ຈຶ່ງພ້ອມກັນລົງລາຍເຊັນເພື່ອເປັນຫຼັກຖານ ແລະ ຖືວ່າສັນຍາສະບັບນີ້ສາມາດນຳໃຊ້ໄປຟ້ອງຮ້ອງໄດ້ຕາມກົດໝາຍໃນຕໍ່ໜ້າ. ດັ່ງນັ້ນ ຈຶ່ງສ້າງບົດບັນທຶກສັນຍາສະບັບນີ້ໄວ້ເປັນຫຼັກຖານ. ພໍເຂົ້າໃຈເນາະ ດຽວແມ່ຊິອະທິບາຍເປັນແບບຄ່າວໆ ແບບບ້ານໆ ອັນນີ້ມັນເປັນຕາມຫຼັກການ ຄືຢ່າງເຊັ່ນແບບ ທາງຄວາມໝາຍວ່າທາງເຮົາຫັ້ນນະ ໝວດເຈົ້າຕ້ອງອະນຸຍາດໃຫ້ເຮົານະນຳພາບ ຢ່າງເຊັ່ນວ່າທາງຮ້ານຄຳພໍໃຈນຳພາບໝວດເຈົ້າທັງສາມຄົນນີ້ໄປໂພສ ຫຼືວ່າໄປຖ່າຍແບບ ຫຼືວ່າໄປຖ່າຍວິດີໂອ ເພື່ອຈະໂພສລົງຮ້ານຄຳພໍໃຈເນາະ ໝວດເຈົ້າກະແປວ່າໂຕນີ້ນະ ໝວດເຈົ້າຕ້ອງອະນຸຍາດໃຫ້ທາງເຮົານະສາມາດໂພສຮູບໄດ້ ເພາະວ່າເລື່ອງການໂພສຮູບນີ້ມັນກະເປັນສິດທິສ່ວນບຸກຄົນ ຄັນເຮົາບໍ່ຂໍອະນຸຍາດກ່ອນ ເຮົາກໍບໍ່ສາມາດທີ່ຈະໂພສຮູບໄດ້ ແຕ່ໃນເມື່ອເຈົ້າເປັນຄົນຂອງທາງເຮົາແລ້ວ ດັ່ງນັ້ນເຮົາກໍຈະຕ້ອງຖ່າຍແບບ ມັນຊິມີການຖ່າຍແບບ ບາງມື້ອາດຈະມີການຖ່າຍວິດີໂອ ຫຼືວ່າໄລຟ໌ສົງໄລຟ໌ສົດຫຍັງນູ້ນນັ້ນນີ້ນະ ໂຕນີ້ພໍເຂົ້າໃຈເນາະ. ແລະບັດນີ້ເລື່ອງການໂຄສະນາກ່ຽວແກ່ກັບຜະລິດຕະພັນ ບໍ່ວ່າຄືເຄື່ອງປະດັບນີ້ ບໍ່ວ່າຊິເປັນເງິນ ຄຳ ເພັດ ຫຼືຂອງແທ້ຂອງປອມກໍຕາມ ເຮົາບໍ່ອະນຸຍາດໃຫ້ໄປໂຄສະນາໃຫ້ຮ້ານອື່ນ ຫຼືແບຣນອື່ນ ຫຼືອີ່ຫຍັງກໍແລ້ວແຕ່ ຂອງໃຜກໍແລ້ວແຕ່ ເຄື່ອງປະດັບເດີ ສະເພາະເຄື່ອງປະດັບ. ສ່ວນສິນຄ້າຂອງທາງເຮົານະ ກະຄືຮູ້ໆກັນ ເຮົາກໍຊິມີແຕ່ແບຣນກາເຟຂອງທີນ່າທີ່ເຮົາຈຳກັດ ສ່ວນອັນອື່ນເຮົາກໍບໍ່ໄດ້ຈຳກັດເດີ ເພາະວ່າເຮົາກໍມີ ເຮົາຮູ້ວ່າເຄືອຂອງເຮົາມັນຫຼາຍນະ ບາງທີນ້ອງໆອາດຈະແບບໄປນັ່ງກິນຊີ້ນດາດ ເຮົາກໍ ເຮົາມີຮ້ານຊີ້ນດາດ ເຈົ້າວ່າ ອ້າວ ຊີ້ນດາດເຮົາຊິຖ່າຍບໍ່ໄດ້ບໍ? ບໍ່ແມ່ນ ໂຕນັ້ນເຮົາບໍ່ໄດ້ຈຳກັດ ກໍຄືເຮົາຈຳກັດແຕ່ສິນຄ້າ ມີແຕ່ກາເຟກັບໂກໂກ້ ທີ່ເຮົາບໍ່ອະນຸຍາດໃຫ້ໂຄສະນາໃຫ້ແບຣນອື່ນ ສະເພາະກາເຟກັບໂກໂກ້ເນາະ ແລ້ວກະກັບເຄື່ອງປະດັບເທົ່ານັ້ນ ເລື່ອງໂຕນີ້ນະ. ແລ້ວກະເລື່ອງວຽກອື່ນໆກະບໍ່ມີຫຍັງ ເຮົາກໍຈະເນັ້ນໜັກເລື່ອງ ເຮົາເຂົ້າໃຈວ່ານ້ອງໆນະ ເຂົາກະຍັງນ້ອຍຢູ່ ແລ້ວກະຫຼາຍຄົນກະອາດຍັງຮຽນຢູ່ ເຮົາກະຈະຖາມ ເຮົາກະຈະເລືອກມື້ທີ່ແທດເໝາະກັບນ້ອງ ສາມາດມາໄດ້ ເວລາເຮັດກິດຈະກຳນະ ເຮົາຊິຖາມເຂົ້າໄປ ຄັນວ່ານ້ອງໆບໍ່ວ່າງກະ ເຮົາບໍ່ວ່າງເດີ ນັ້ນນັ້ນນີ້ ເຫດຜົນນັ້ນນີ້ ກະໂອ້ລົມກັນ ບໍ່ເປັນຫຍັງໂຕນີ້ນະ. ແຕ່ວ່າກະຈິດໃຈກະຢາກໃຫ້ມາຮ່ວມຫັ້ນແຫຼະ ເຮົາກະຢາກໃຫ້ ເຮົາກະຢາກຫາໂປຣໂມດນ້ອງໆໃຫ້ຫຼາຍທີ່ສຸດວ່າຊັ້ນຊະ ໂຕນີ້ນະ. ແລ້ວເລື່ອງຈ່າຍເງິນນະ ເລື່ອງຈ່າຍເງິນນີ້ຄືເປັນຫຍັງເຮົາຈັ່ງບໍ່ໄດ້ຈ່າຍໝົດ ເຫດຜົນນະ ຄືເຮົາເຄີຍມີແລ້ວທີ່ແບບນາງສາວເຮົາຫັ້ນນະ ເຄີຍທີ່ແບບວ່າໄດ້ຮັບຕຳແໜ່ງແລ້ວເຮົາກໍຈ່າຍໝົດເລີຍ ຄືສົມມຸດຄ່າລາງວັນເທົ່າໃດເນາະ ຄືເຮົາຈ່າຍຈົບ ແຕ່ວ່ານ້ອງໆຫຼັງຈາກຮັບເງິນແລ້ວ ບໍ່ມາຮ່ວມ ບໍ່ມາເຮັດກິດຈະກຳນຳເຮົາເລີຍ ບໍ່ມາຖ່າຍແບບ ບໍ່ມາໂປຣໂມດ ບໍ່ມາເຮັດຫຍັງໃຫ້ເຮົາເລີຍຫັ້ນນະ ແລະເຮົາເອງກໍບໍ່ຢາກແບບວ່າມາໃຊ້ຄວາມຮຸນແຮງ ຫຼືວ່າມາເຮັດອີ່ຫຍັງໃຫ້ມັນເປັນດຣາມາ ເຮົາກໍແລ້ວໄປ ແຕ່ທໍ່ແຕ່ວ່າເຮົາບໍ່ສະບາຍໃຈໃນຂໍ້ນີ້ ເຮົາກໍເລີຍວ່າ ຄັນຊັ້ນຂ້ອຍຈ່າຍເຈົ້າສ່ຳນີ້ ປີໜ້າເຈົ້າປະຕິບັດວຽກງານເຈົ້າຈົບວຽກເຈົ້າແລ້ວ ອຳລາຕຳແໜ່ງ ກະໝວດເຮົາກໍຈ່າຍສ່ວນທີ່ເຫຼືອ. ແລະບັດນີ້ສ່ວນເລື່ອງຮັບງານບ່ອນອື່ນ ສົມມຸດນ້ອງໆ ສົມມຸດຢາກຈະຮັບງານບ່ອນອື່ນ ສາມາດຖາມເຂົ້າມາໄດ້ ສົມມຸດຢາກຮັບເອງ ເພາະວ່າເຮົາຮູ້ວ່າເດັກນ້ອຍບ້ານເຮົາມັນກໍບໍ່ຄືຢູ່ໄທ ວ່າບາງທີເນາະ ເຂົາຮັບງານເປັນແສນເປັນລ້ານ ແນ່ນອນລະເຂົາຕ້ອງມີການແບ່ງຜົນປະໂຫຍດກັນນູ້ນນັ້ນນີ້ ແຕ່ຖ້າວ່າເຮົາມີງານທີ່ມັນເປັນລາຍໃຫຍ່ແບບນັ້ນ ເຮົາເວົ້າໄວ້ເພື່ອລາຍໃຫຍ່ ສົມມຸດວ່າຄ່າໂຕ ອັນຄ່າຖ່າຍວິດີໂອໂຕນີ້ 50,000 ບາດບໍ ຫຼື 100,000 ບາດຈັ່ງຊີ້ນະ ເພາະວ່າແຕ່ກ່ອນເຮົາກໍເຄີຍຮັບງານລາຄາສູງ ແລະຖ້າວ່າທາງເຂົາຕ້ອງການຢາກຈະໃສ່ຄົນເຮົາ ໂຕນີ້ເຮົາຊິມີການແບ່ງສັນປັນສ່ວນກັນ ເຮົາຮັບຜິດຊອບໝົດຄ່າໃຊ້ຈ່າຍ ບໍ່ວ່າຊິເປັນການແຕ່ງໜ້າ ນັ້ນນູ້ນນີ້ຂອງນ້ອງໆແລ້ວແຫຼະ ມີແຕ່ວ່າເຮົາຈະຫັກ ແລ້ວກໍຫັກໃຫ້ນ້ອງໆ 30 ເປີເຊັນວ່າຕິນະ ໂຕນີ້ນະ ທີ່ເຫຼືອແລ້ວແປວ່າເປັນຂອງກອງ ເພາະວ່າເຮົາເປັນຄົນຮັບຜິດຊອບຄ່າໃຊ້ຈ່າຍທັງໝົດ ໂຕນີ້ນະ. ແຕ່ວ່າບໍ່ມີກໍບໍ່ເປັນຫຍັງ ແລະ ສົມມຸດວ່ານ້ອງໆຢາກຈະຮັບເອງ ເອົາແມ່ ດຽວນີ້ມີຊະ ອັນໂຟມລ້າງໜ້າ ແຕ່ເຂົາຢາກໃຫ້ເຮົາຣີວິວແຄ່ 4-5,000 ບາດບໍ ຢາກໃຫ້ເຮົາເຮັດຫັ້ນນະ ມາລູກຮັບ ສາມາດຮັບໄດ້ເລີຍ ແຕ່ວ່າຕ້ອງບອກເຮົາກ່ອນວ່າ ເຮົາຊິຖ່າຍເດີ. ໄດ້ ນ້ອງຖ່າຍເລີຍ. ຄືຊາລາເອງເຮົາກໍບໍ່ໄດ້ຫ້າມ ບາງທີຊາລາກໍໄປອອກບູດ ບາງທີຊາລາກໍເຂົາໃຫ້ໄປໂຄສະນານູ່ນນັ້ນນີ້ຊ່ອຍ ເຂົາກໍໃຫ້ 2-3 ພັນ 4-5 ພັນ ກໍແລ້ວແຕ່ງານ ເຮົາກໍໃຫ້ນ້ອງຮັບ ແລ້ວກໍຮັບໄປເລີຍ. ຖືວ່າເຮົາກໍບໍ່ໄດ້ ມີແຕ່ເຮົາຢາກໃຫ້ຮັກສາພາບລັກຂອງເຮົາ ກໍຄືວ່າ ບໍ່ແມ່ນວ່າຊິໄປບໍ່ສ້າງຫຍັງບໍ່ງາມ ໄປໂລໂລເລເລ ແບບນີ້ ໄປປາຕົງປາຕີ້ບໍ ແບບໄປກິນຈອກກິນເຈັ້ນ ຕິດຫວານຕິດຢາ ແບບນີ້ ເຮົາບອກກ່ອນວ່າຢູ່ໃນນີ້ມັນຂຽນໄວ້ແລ້ວ ໃຫ້ນ້ອງໆຮັກສາພາບລັກຂອງນາງງາມຂອງຕົວເອງ ເພື່ອອົງກອນ ເພື່ອຕົວເອງ ເພື່ອພໍ່ເພື່ອແມ່ ແລະ ລູກ ເພື່ອທຸກສິ່ງທຸກຢ່າງ ໂຕນີ້ນະ ເຫັນດີບໍ່ພໍ່ກັບແມ່? ຖືກຕ້ອງ. ຫຼືວ່າມີໂຕໃດບໍ່ທີ່ບໍ່ເຫັນດີນຳແມ່ນິງ ແມ່ນໃດ ມີໂຕໃດບໍ່ຂັດຂ້ອງ? ເຫັນດີບໍ່? ຄັນວ່າເຫັນດີກະມີແຕ່ຊິພາກັນລົງລາຍເຊັນຫັ້ນແຫຼະ. ອັນນີ້ເຮົາກໍອະທິບາຍໃຫ້ຟັງຄ່າວໆເນາະ. ຂໍອະນຸຍາດຖາມໜ້ອຍໜຶ່ງໄດ້ບໍ່? ວ່າມາ. ຄືນ້ອງອາລິຕາເພິ່ນມີແບຣນຊານ ແບຣນໂລໂກ້ຂອງເພິ່ນນີ້ ເພິ່ນສາມາດໂພສຂອງເພິ່ນເອງໄດ້ບໍ່ ຫຼືວ່າຫຼັງຈາກປີໜຶ່ງຈຶ່ງໃຫ້? ໄດ້ ເພາະວ່າເປັນຊາ ບໍ່ແມ່ນກາເຟ. ແມ່ນ. ມັນຄົນລະສິນຄ້າກັນ. ແມ່ນ ເປັນ ເພາະວ່ານ້ອງເພິ່ນເປັນເຈົ້າຂອງແບຣນ. ແມ່ນ ເຮົາເຂົ້າໃຈ. ມັນເປັນຊາເດ້ ບໍ່ແມ່ນກາເຟ ກໍບໍ່ກ່ຽວກັບເຮົາຢູ່ແລ້ວ. ກໍນ້ອງສາມາດ ຄັນມີສິນຄ້າຂອງໂຕເອງ ກໍສາມາດໂປຣໂມດໂຄສະນາສິນຄ້າຂອງໂຕເອງຢ່າງຕາມປົກກະຕິ. ເຮົາເນັ້ນໜັກສ່ວນຫຼາຍຈະເປັນເຄື່ອງປະດັບ. ໂດຍ ແຕ່ຖ້າອັນເຂົາມີເຄື່ອງປະດັບຂອງຕົວເອງ ແລ້ວເຂົາຖ່າຍຮູບ ເວລາເຂົາໄປດອງ ເຂົາຖ່າຍຮູບເຄື່ອງປະດັບຂອງເຂົາເອງ ໄດ້. ໄດ້ ຖ່າຍໄດ້ຂອງຕົວເອງ ທໍ່ແຕ່ວ່າໃສ່ເຄື່ອງປະດັບ ດຽວໄປເອົາຮ້ານນີ້ມາ ສົມມຸດຊະ ຮ້ານສາຍພູຄຳ ດົງເຫັນເດີ ເພາະວ່າ ເອົາ ມັນຈະບໍ່ໄດ້ ປະມານນີ້. ອັນນີ້ອະທິບາຍໃຫ້ຟັງ. ແບບທ້ອງ. ເອົາທຸກຊັອດ ເອົາທຸກຊັອດ. ໝູ່ເພິ່ນແຫຼະ ໝູ່ເພິ່ນແຫຼະຄົນວຽງ ເພິ່ນໄປກັບໝູ່ເພິ່ນ ໃນເອັກເຊວແລ້ວກໍເວົ້າວຽງນຳເພິ່ນ ແລ້ວກໍເວົ້າພາສາອັງກິດນຳໝູ່ເພິ່ ຍັບເຂົ້າກັນອີກ.